ດອກ ຜັກກະບານອັນນີ້ນະ ໂຄດຫອມເລີຍເນາະ. ເຮົາມາບ້ານສວນເຈ້ພະລະ. ສະບາຍດີເດີພີ່ນ້ອງຈ້າ. ຕາເວັນກຳລັງຂຶ້ນ ຕື່ນຕັ້ງແຕ່ຕີ 4 ມາເກືອໝູ ເພື່ອມາຮອດ. ປ້າ ງາມອີ່ຫຼີເຈ້. ປ້າ ຫອມເດ້ ເນາະ. ເຮົາຄິດວ່າຕົ້ນຫຍັງ ມັນຫາກະອອກດອກ ອອກທຸກຕົ້ນນະ ກໍອອກ ແຕ່ຕົ້ນນີ້ອອກຫຼາຍທີ່ສຸດ. ຕົ້ນໃຫຍ່ແຮງອີ່ຫຼີ. ມັນຊິຕົ້ນສູງຢູ່ເນຍ ກິ່ນມັນນັ້ນນະ. ຜູ້ໃດຂີ່ລົດຜ່ານ ຕຳດັງໄປຕຳພີ່ນ້ອງ ໄປຂີ່ລົດຜ່ານເຮືອນຂ້ອຍນະ ຫອມ ຫອມໂຫຍຫວນແທ້ໆ. ເຜິ້ງມາຕອມ. ເຮົານັດກັນວ່າຊິໄປຫາເຫັດເນາະ. ເພາະວ່າເຫັດອອກພີ່ນ້ອງ. ເຫັນເຈ້ສີໄປຫາມາວ່າໄດ້ຫຼາຍໆ. ຂ້ອຍລະສະອອນ ຂ້ອຍຢາກໄປຫາພີ່ນ້ອງ. ແມ່ນ ເຫັດເຜິ້ງຂາວເນາະ. ໄປ ເດີ ຍ່າງລັດປ່າ ບໍ່ຈະເຮົາຂີ່ລົດຜ່ານໄປນີ້ ເລາະຫາໄປແຕ່ຂີ່ລົດ. ເຫັດເຜິ້ງຂາວບໍ່? ປ່າເຫັດເຜິ້ງ ປ່າເຫັດເຜິ້ງ ເຫັດລະໂງກ ວ່າເຫັດເຜິ້ງ ເຫັດລະໂງກອອກເຂົາ ເຫັດເຜິ້ງ ເຫັດລະໂງກ ເຫັດເຜາະອອກເບິດເຂົາ. ບ້ານເຈົ້າລະຝົນຕົກ ບ້ານເຮົາຍັງແຫ້ງຄ່ອນໆຢູ່. ຝົນຕົກໃນເມື່ອວານນະ ຕົກແປັບດຽວ. ດອກແກ້ວຍັງ ຈະໄປ. ບັນຍາກາດດີອີ່ຫຼີບ້ານສວນ. ອັນນີ້ແກ້ວເຈົ້າຈອມ. ມັນເປັນຕົ້ນໄມ້ທີ່ໃຫຍ່ໄວຢູ່ເຈ້. ເຈ້ ແກ້ວເຈົ້າຈອມມັນເປັນຕົ້ນໄມ້ທີ່ໃຫຍ່ໄວຢູ່. ຂຶ້ນຢູ່ທີ່ການບຳລຸງ. ຍ້າຍງ່າຍໄວຢູ່ໃດ ປີສອງປີກໍທຳ ໜ້າຈະປະມານຕົ້ນ ແຕ່ວ່າຕົ້ນລຳຊຳນີ້ປູກງ່າຍເນາະ. ປະມານຕົ້ນລຳຊຳແຫຼະ ຖ້າຈະເຈາະມັນກໍໄດ້. ໂອ້ ບັນຍາກາດດີແຮງອີ່ຫຼີ. ມາດູສະພານມິດຕະພາບໄທລາວກັນ. ສະພານມິດຕະພາບໄທ ໄປຕັ້ງຊື່ໃຫ້ເຈົ້າ. ສະພານມິດຕະພາບ. ປ່ອຍປາຈັກຖົງນີ້? ຫຼາຍເຕີບຢູ່. ຄອງຊ່ຳນີ້ພໍດີ ຂ້ອຍວ່າເນາະ. ມັນບໍ່ເລິກ ມັນດູແລງ່າຍພີ່ນ້ອງ. ແບບເຮົາກົ້ນເອງຫັ້ນນະ. ຂ້ອຍຄັກຫຍ້ານີ້ເດ້. ຍ່າງນີ້ນິ້ມຕີນຄືຫຍັງນີ້. ຫຍ້ານີ້ນະ. ໂອ້ ບັນຍາກາດແບບດີແຮງເນາະ. ສະອອນຄວາມດູຂອງເພິ່ນ. ອາກາດຊຸ່ມຊ່ຳນະຄະ. ຫຍ້າອັນນີ້ຄັກໆ ຫຍ້ານວນນ້ອຍນີ້. ມັນນິ້ມໄດ໋ ນິ້ມຕີນໄດ໋. ສາມາດປະຕີນຍ່າງໄດ້ເລີຍ ສາມາດປະຕີນຍ່າງ ກໍໃຫ້ຕີນຊູນດິນຍາມມື້ເຊົ້າ. ແຕ່ບໍ່ໄຫວຄ່າຝາກພີ່ນ້ອງ ຄັນຊື້ຂ້ອຍຊື້ໄດ້ຢູ່ ແຕ່ຄ່າຝາກນີ້ຕິ. ບໍ່ ສະຫວັນບໍ່ມີຟາມຫຍ້າບໍ່? ບໍ່ ສະຫວັນນະ. ບໍ່ ແຖວສະຫວັນຫັ້ນກໍມີບໍ່ຈັກ. ມີ ແຕ່ມັນແພງ. ຈະແກະລອງກັນຍັງດີກວ່າ. ເຂົາເອົາມາແຕ່ບ່ອນອື່ນ ບໍ່ໄດ້ມີແບບທີ່ວ່າປູກແລ້ວອັນນີ້. ອັນນີ້ນະ ຄ່າຫຍ້ານະ ມັນແມັດກາເລລະ 15,000 ກີບໜຶ່ງພີ່ນ້ອງ ມັນບໍ່ໄດ້ແພງ ແຕ່ຄ່າສົ່ງ 15,000 ກໍ 20 ບາດພີ່ນ້ອງ. ແຜ່ນໜຶ່ງລະວະ. ແມ່ນ. ແຜ່ນໜຶ່ງລະ 20 ບາດ. ລ້ານຫ້າ 100 ແມັດນະ ຄ່າສົ່ງລ້ານສາມ ສ່ຳກັນກັບຄ່າຫຍ້າຄ່າສົ່ງນະ ລ້ານສາມ. ເຮົາເຄີຍຖາມຢູ່ສະຫວັນນະ 65,000 ແຜ່ນໜຶ່ງ. ແມັດກາເລໜຶ່ງນະ. ແພງ. ແພງໃດ໋. 5,000 100 ແມັດກາເລ. ເຂົາເອົາມາແຕ່ໄທ ຫຼືເອົາມາແຕ່ວຽງ. ມັນກໍແພງກວ່າແຫຼະເນາະ. ເພາະມັນບໍ່ໄດ້ມີອັນຟາມຫຍ້າເດ້. ຄັນລະແມັດກາເລລະ 65,000 ມັນກໍແພງກວ່າແຫຼະ. ເພາະວ່ານີ້ເຮົາ ລ້ຽງປາຫຍັງນີ້ ຍຸບໆຢູ່. ບວກຄ່າສົ່ງກໍຕົກແມັດກາເລລະ. ປາດ ເພິ່ນປ່ອຍຫຼາຍອີ່ຫຼີໃດ໋. ເຈົ້າລ້ຽງປາຫຍັງເຈ້? ມີປາໄນກັບປານິນ. ບັນຍາກາດ ໂອ້ ດີ. ຂາຍປາໄນ. ຄົວນີ້ນະ ຄັກອີ່ຫຼີ. ລ້ຽງປາເບິ່ງ ປາໄນກັບປານິນ. ຕອນແລກສັ່ງປາທັບທິມ ເຂົາເອົາປາໄນໃຫ້ ປາກອບປາທັບທິມ ມັນບໍ່ແມ່ນນະ. ປາຫຍັງ ປາທັບທິມ? ຫຼາຍໂພດ. ບັນຍາກາດຫັ້ນນະ ຕ່າງກັນກະລີກັບບ້ານເຮົານະ. ເຮີ້ຍ ຫຼາຍແທ້ ເປັນແຜ່ນຢູ່. ປານິນນະ ແມ່ງຫຼາຍ ແບບກິນກະຫານແຕກ. ປາດ ຫົວອາຫານຕິ ຄືຊິເປືອງ. ເປືອງກະຊ່າງມັນ ມື້ລະຖັງ. ປາດ ໜ່ວຍຂ້າງ ປາດ ເປັນແພຢູ່ ຈັກຖົງເນີ້ຍ? ຫຼາຍຖົງຢູ່ 20 ພຸ້ນບໍ່ຈັກ ຖົງນ້ອຍໆ ເຂົາຊື້ຖົງລະ 40 ບາດນີ້. ປາ 20 ຖົງ 30 ຖົງ. ຍາມເຊົ້າມັນຂຶ້ນມາບົນນ້ຳໄດ້ປານະ ຍາມເຊົ້າມັນຊິຂຶ້ນໜ້ານ້ຳ ມາເອົາອົກຊີເຈນ. ແມ່ນ ມັນຂຶ້ນໜ້ານ້ຳຍາມເຊົ້າ ຢາກເຫັນປາຫຼາຍຕ້ອງເບິ່ງຍາມເຊົ້າ. ຫຼາຍອີ່ຫຼີເນາະ ປາມັນໂຕນ້ອຍ ມັນໄດ້ຫຼາຍຖົງໜຶ່ງນະ. ສະບາຍເນາະ ຫຍ້າເນາະ ຊື້ມາເປັນແຜ່ນມາປູໂລດ. ແມ່ນ ມັນກະຕິດໃຫ້ເຮົາ 100% ຂະໜາດເຮົາບໍ່ໄດ້ແປງດິນ ຢາກແລ້ວໄວໆເດ້. ສວດໆ ແລ້ວກະປົງໂລດ. ບ້ານສວນຂ້ອຍນະ ຂ້ອຍຄິດວ່າ ຄັນແລ້ວແລ້ວຂ້ອຍຊິປູທາງຂ້າງ ມັນເປັນປູຫຍ້ານີ້ແຫຼະ. ໄດ້ຕັດຢູ່ນີ້. ແຕ່ວ່າຫຍ້າໄທເປນະ ໂລເທົ່າໃດວະ? ໃຫ້ມັນຍາວກວ່ານີ້. ລືມລະ. ຫຍ້າໄທເປຈັກໂລ ເທົ່າໃດ? ຫຍ້າໄທເປນີ້ຊື້ມານະໂລລະ 150,000 ສະຕາດຢູ່ 5 ໂລຂຶ້ນ. ເຫັນເຂົາເອົາລົງໂລ 95,000. ບໍ່ ແຕ່ກ່ອນຕອນຊື້ໂລ 150,000 ຢູ່ໃນວຽງ. ຊື້ມາແລ້ວມາປູກມັນ ເພື່ອມັນຊິຂຶ້ນນະ ຫຍ້ານີ້ຂຶ້ນກວ່າມັນເດ້ ເມື່ອໄດ້ໃສ່ປຸຍ ມັນນານຂຶ້ນເນາະ. ຫຍ້ານີ້ຂຶ້ນກວ່າແລ້ວ ຂຶ້ນກວ່າອີກ ຖອນຫຍ້າສາມເທື່ອ ເພິ່ນຍັງບໍ່ຮອດ ຍັງບໍ່ຈອດກັນຢູ່. ທີ່ຈິງກໍປູກຢູ່ທີ່ໜຶ່ງ ແຕ່ເສຍຖິ້ມຊື່ໆ ມັນບໍ່ໄຫວຫຍ້າລະ. ອັນນີ້ເຮົາ ຫຍ້າບ້ານເຮົາເກີດ ຫຍ້າບ້ານເຮົາເກີດຖົມມັນກ່ອນ ເພື່ອມັນຊິຂະຫຍາຍມາເຊື່ອມກັນ. ອັນນີ້ພັດຂຶ້ນໄວເດ້ ມັນເປັນແຜ່ນໂລດ. ມັນເປັນແຜ່ນ ຄັນຊື້ມາເລ ຊື້ໄທເປ ກໍຊື້ແບບເປັນແຜ່ນເອົາ ເປັນກິໂລມາປູກບໍ່ໄດ້ລອຍ. ບໍ່ໄຫວຫຍ້າ ອັນນີ້ເຮົາຂຶ້ນກ່ອນ. ເຮົາຢາກປູກດູຫຍ້ານີ້ແຖວອັນ ຄັນແລ້ວນະ ຈັກຍາມໃດ. ນີ້ເຫັນຄືປາພະນາຍຄຳ ພະນາຍຄຳ ເຂົາບອກປາທັບທິມຕອນປູກ ເພິ່ນປູກບົວ ປາທັບທິມເປັນໂຕແນວນີ້ວ່າປາໄນນະ. ເຮົາດູແລງ່າຍເດ້ ຄັນເຮົາປູກຫຍ້ານີ້ໃສ່ນະ ອັນອື່ນບໍ່ມາ. ແລ້ວມັນກໍມີຫຍ້າອື່ນມາຂຶ້ນເດ້ ຈັກໜ້ອຍມັນຂຶ້ນກວມໝົດແລ້ວນີ້. ເພິ່ນປູກທຸລຽນ. ສຳຄັນເສັດຕອນນະ ປະສົບຜົນສຳເລັດສູ່ອັນນະຈ໊ະ. ຖ້າມີຕົ້ນໝາກທັນບໍ່ ຊິໄປຕອນໃຫ້ ມີບໍ່? ຊິໄປຕອນໃຫ້. ຕອນແລ້ວເອົາຕົວໃໝ່ມາໃສ່ບໍ່? ອັນນີ້ໝາກທັນພັນ. ອໍ ຕົວລຸງໝາກທັນບ້ານ ອັນນີ້ສະຕອນຕິດເບິດເລີຍ. ອັນນັ້ນກະຕອນ ນັ້ນນະ ຄັກວ່າ ຕໍ່ກິ່ງຫັ້ນເດ້. ມີບໍ່ຕົ້ນໝາກທັນຢູ່ເຮືອນ ຊິເອົາໄປຕໍ່ໃຫ້? ບໍ່ມີ. ຕໍ່ຕົ້ນໝາກທັນບ້ານເຮົາ ຍັງບໍ່ທັນໄດ້ປູກຈັກຕົ້ນ. ມັນໄດ້ສະຕໍ. ຍັງບໍ່ ໃນສວນຍັງບໍ່ໄດ້ປູກຈັກຕົ້ນເລີຍ. ຕໍ່ກິ່ງແຕ່ລະຕໍ່ກ່ອນໝູ່ຍາວແລ້ວ. ຕົ້ນໄດ້ກະທັນນະ ແຕ່ກະທັນມັນເປັນຕົ້ນທີ່ປູກງ່າຍ ຕໍ່ງ່າຍພ້ອມ. ອັນນີ້ຕໍ່ຄັ້ງແລກກະຕິດໂລດນີ້ນະ. ຕົ້ນລຳໄຍນີ້ແທ້ກໍບໍ່ເອົານະ ມັນ ລຳໄຍນັ້ນ ແມງໄມ້ມັກ. ບໍ່ ເວລາປົ່ງຍອດມາກັບອັນຕົ້ນໝາກໄຜ່ນະ ຈົນບໍ່ມີໃບ ມັນກິນເບິດ. ພວກສົ້ມໆ ຄືແມງໄມ້ມັກ ຢ້ານ. ຜູ້ ຈິງມັນຊິຫຼາຍ ມັນຢ້ານ ມັນເລັກ. ໂອ້ຍ ສະອອນອັນນີ້ເດ້ ເຈ້ປະຫຼາດ ຊ້ຳໃຫ້ ຂາຍໃຫ້ ເຈ້ ເຈ້ ຊ້ຳຂາຍໃຫ້ແດ່ນີ້. ຊ້ຳ ຄົນມາສັ່ງມັນກໍຫຼາຍ. ງ່າຍໆເດີ ເອົາສອງ ງ່າຍໆ ມັນຕິດຍາກແຫຼະ. ຕິດຍາກບໍ່? ມັນຊິໃຫຍ່ໄວບໍ່? ຕອນກັບຕົ້ນ ມັນຊິລັດໄປທາງນີ້ບໍ່? ແມ່ນ. ໂອ້ຍ ບ້ານສວນເພິ່ນພີ່ນ້ອງ ໂງ່ເກີດເອງອັນນີ້. ເພິ່ນຕໍ່ອັນທໍ່ອັນໂຊລາເຊວເພິ່ນ ເປັນນ້ຳຕົກ ໄວ້ໃຫ້ປາເກີດອອກຊີເຈນ. ຂະໜາດຢູ່ຜູ້ດຽວເດ້ນີ້ພີ່ນ້ອງ. ຈ້ອຍຢ້ານບໍ່ພໍໃຈ. ໂອ້ຍ ມັນມາເດີມື້ນີ້. ປາເຈ້ ປາຕົວຍັງຢູ່ເດ້. ລູກປາຄໍ່ ແມ່ນບໍ່? ແມ່ນພອດລູກປາຄໍ່ບໍ່? ພອດລູກປາຄໍ່ເດ້ ເອົາມາເນາະ. ບືນມາແຕ່ໜອງໃຊ່. ຍັງບໍ່ ໂອ້ຍ ປາຢູ່ ຍັງບໍ່ ປານີ້ນະ. ໄດ້ໂຕໜຶ່ງ ໂຕບັກໃຫຍ່ ມັນປີນຂຶ້ນມາເປັນທາງນ້ຳ. ບໍ່ ຢ້ານບົກໂຕໃຫຍ່. ອັນນີ້ຢູ່ປານີ້ ນີ້ ບາງທີອັນນີ້ມັນລົງ ມັນກໍລົງເດ້ລອຍ. ໄປພີ່ນ້ອງ ໄປຫາເຫັດເຜິ້ງເຂົ້າ ເຫັດລະໂງກ ເຂົາເຈົ້າເຫັດກຳລັງອອກ. ເຂົາບອກວ່າເຫັດລະໂງກ ເຫັດເຜິ້ງອອກ ເຫັດເຜາະກໍອອກ. ເຈົ້າບໍ່ໄດ້ເອົາສຽມນ້ອຍບໍ່? ບໍ່ ບໍ່ໄດ້ເອົາຫຍັງເລີຍນີ້. ລືມຖື. ຫາເຫັດເຜິ້ງມັນຕ້ອງເຄ່ຍ ມັນຍັງບໍ່ເຄ່ຍບໍ່ໄດ້. ເຮີ້ຍ ກໍເອົາເຂົ້າລົງນັ້ນແຫຼະ ບ້ານດາລົງກາຈະດອກງາມ. ແມ່ນ ມັນບໍ່ໄດ້ແມ່ນວ່າຢຽບ ຝົນຢຽບມັນເນົ່າເດ້ ຝົນຕົກມາແລ້ວມັນອອກ ມັນກະງາມ. ນີ້ກໍຄືເຫັດປວກ. ບັນຍາກາດຍາມເຊົ້າຈ້າ ຕື່ນແຕ່ຕີ 4 ໄປເກືອໝູແລ້ວ ພໍດີສວຍ. ປົກກະຕິລາວຈະຂີ່ລົດ ວັນນີ້ລາວຈະຍ່າງ. ຄົນຫາບໍ່ຫຼາຍເນາະ ກະດຳນາເນາະ ພວກບ້ານນາ ນາໃນບ້ານນະກະ ເຂົາຖ່າຍຮັກຄໍດຳໂລດ ບໍ່ໄດ້ຖ່າຍຮູບເດ້. ມັນບໍ່ທັນເດ້ ຝົນຕົກຊ້າປີນີ້. ຊຸມເຮົາກໍໄຄແຕ່ຝົນຕົກມາເມື່ອກີ້ນີ້ ຖ້າແມ່ນກໍໄດ້ເກືອບໄດ້ຮັກຄໍດຳ. ແມ່ນ ຖ້າແມ່ນມາຕົກຊ່ວງນີ້ກໍພໍດີໄດ້ຮັກຄໍດຳເລີຍ. ໄປເດີພີ່ນ້ອງ ເຈີກັນຢູ່ທີ່ປ່າເຫັດ. ນ້ຳມັນນະ ຢາກກິນແກງເຫັດເຜິ້ງມັນແຊບ. ໂອເຄເນາະພີ່ນ້ອງ ດຽວຖ້າລຸ້ນເບິ່ງວ່າຊິໝານສ່ຳໃດມື້ນີ້ເນາະ. ຄັ້ງແລກທີ່ມາເຫັດເຜິ້ງຢູ່ບ້ານເຈ້ພາລາເນາະ. ໄປແລ້ວ ສະບາຍດີ. ພໍ້ກັນຄລິບໜ້າເດີພີ່ນ້ອງ. ເຂົ້າປ່າກ່ອນ.